ແລ້ວຜູ້ໃຫຍ່ເພິ່ນກໍເລີຍຢາກໃຫ້ຖາມຫຼານຄັກແນ່ວ່າ ຕົກລົງແລ້ວເພິ່ນຊື້ລົດຈັກໃຫ້ແຫຼະ ໂດຍ ຊິຮຽນຕໍ່ບໍ່ວ່າ ບໍ່ ປີນີ້ມັນຊິຮຽນຕໍ່ຢູ່ແລ້ວ ປີນີ້ມັນ ໂດຍ ເກັ່ງໄດ້ຮຽນ ໂດຍ ໂດຍ ເປັນ ມີແຕ່ວ່າ ອັນວ່າຊິນີ້ແຫຼະ ໃຈດີ ມານີ້ລູກຫຼ້າ ມາ ມາຢູ່ກັບລຽນມາ ໂດຍ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ ເອົາ ຢູ່ດີມີແຮງເນາະ ໂດຍ ໂດຍ ຫຼໍ່ຂະໜາດ ພີ່ນ້ອງເອີຍ ຄອບຄົວນີ້ມີແຕ່ຄົນໜ້າຕາດີ ຍົກເວັ້ນອັນວ່າລູກເຄິ່ງຫວຽດ ພີ່ນ້ອງເອີຍ ໃຜລູກເຄິ່ງຫວຽດອະ ບໍ່ແມ່ນໂຕແນ່ໆ ລູກເຄິ່ງຫວຽດ ໂຕລູກລາວເນາະ ເອົາ ມາຢືນໃກ້ໆກັນ ມາຢືນໃກ້ໆກັນ ລູກຫຼານມາ ຢືນຕົງໆເດີ ເອົາ ພໍ່ລຸງຊິຖາມຄັກໆເດີ ອັນນີ້ແບບວ່າຖາມເທື່ອສຸດທ້າຍໄດ໋ ໂດຍ ພໍ່ລຸງຊິຖາມນ້ອງອີ່ຫຼ້າລຽນກ່ອນ ຄັນວ່າທາງອ້າຍຮັກລຸງນະ ພໍດີວ່າເພິ່ນຊິຊື້ຈັກກະຍານ ຫຼືວ່າລົດຖີບໄຟຟ້າໃຫ້ເຈົ້າເນາະ ຕອນນ້ອຍເນາະ ແຕ່ຊຸມເຈົ້າວ່າມັນບໍ່ມີໄຟຟ້າໃຊ້ ແລ້ວຢາກເປັນລົດຈັກໄດ້ບໍ່? ແລ້ວລຸງຖາມທາງອັນວ່າອ້າຍຮັກລຸງແລ້ວ ແລ້ວເພິ່ນບອກວ່າ ແລ້ວກໍໃຫ້ຕ້ອງຖາມຫຼານຄັກໆ ວ່າຫຼານນັ້ນຊິຮຽນຕໍ່ອີ່ຫຼີບໍ່? ຄັນຊິຮຽນຕໍ່ ເພິ່ນຊິສົ່ງເສີມ ເພິ່ນຊິສົ່ງເງິນມາເພີ່ມ ໃຫ້ຊື້ລົດຈັກໃຫ້ຊຸມເຈົ້າ ໂດຍ ແລະຫຼານສັນຍາກັບເພິ່ນບໍ່ວ່າຫຼານຊິຮຽນຕໍ່? ສັນຍາ ສັນຍາເນາະ ໂດຍ ຊິຂຶ້ນຕໍ່ ມ.1 ເນາະລູກເນາະ ໂດຍ ເອົາໄດ້ສ່ຳໃດກໍເອົາເນາະ ໂດຍ ວ່າແຕ່ອັນນີ້ເນາະ ໂດຍ ທາງຜູ້ແບ້ວໆນີ້ໄດ້ໃສບັດນີ້ ຫຼານຊິຮຽນຕໍ່ບໍ່ລູກ? ຮຽນຄືກັນ ຮຽນຄືກັນເນາະ. ປາດໂທ້ ພີ່ນ້ອງເອີຍເນາະ ແດດອີ່ຫຼີພີ່ນ້ອງເນາະ ປາດ ສຸດຍອດພີ່ນ້ອງເອີຍ ອັນນີ້ບໍ່ ເພິ່ນວ່າແດດເດືອນ 3 ເດືອນ 4 ເນາະພີ່ນ້ອງເນາະ ເປັນໄຟກະປອມອອກຍິບໆເລີຍພີ່ນ້ອງເນາະ ປາດໂທ້ ມັນຮ້ອນແຮງ ຖະໜົນເສັ້ນທາງເລກ 9 ອັນອາຍຮ້ອນມັນພຸ່ງຂຶ້ນມາ. ເອົາເນາະ ຫຼັງຈາກກິນເຂົ້າກິນນ້ຳຮຽບຮ້ອຍແລ້ວ ພີ່ນ້ອງເອີຍ ລຸງກະພໍດີວ່າແລ່ນໄປຊື້ເຄື່ອງມາແກງໜໍ່ ພີ່ນ້ອງເອີຍເນາະ ມາແກງອາບັງ ກະເລີຍພໍ້ກັບເອື້ອຍອາລົມດີ ເພາະວ່າມື້ກ່ອນນີ້ຖືກເລກ ເພິ່ນເອີ້ນເຂົ້າໄປຫາເພິ່ນ ຈ່າຍຄ່າເລກ ວ່າຊັ້ນວ່າ. ໂອ້ຍເນາະ ພີ່ນ້ອງເນາະ ຂອບອົກຂອບໃຈຫຼາຍໆ ທີ່ຖືກເລກຖືກຫວຍ ພີ່ນ້ອງເອີຍ ຂອບອົກຂອບໃຈຕົວເອງນີ້ແຫຼະເນາະ. ໂອ້ຍ ຖືກເລກແຕ່ດົນໆແລ້ວ ພີ່ນ້ອງເອີຍ ຖືກໜ້ອຍດຽວໜຶ່ງກໍດີໃຈແທ້ໆ ເງິນຖືກເລກ ກໍເລີຍຊື້ເຂົ້າຊື້ຂອງມາວ່າຊິໃຫ້ນ້ອງເພິ່ນ ອັນວ່າແກງໜໍ່ໄມ້ ແຕ່ວ່ານ້ອງເພິ່ນບອກວ່າໃຫ້ລຸງຫັ້ນແຫຼະແກງ ວ່າຊັ້ນວ່າ ຢາກຊິມສີມືລຸງ. ເອົາ ແບບຈັດເຕັມໄປເລີຍມື້ນີ້ ຊິເອົາໃຫ້ມັນແຊບໆໄປເລີຍເນາະພີ່ນ້ອງເນາະ. ຖ້າບໍ່ແຊບກໍວ່າແຊບເອົາຫັ້ນແຫຼະພີ່ນ້ອງເນາະ. ກິນເຂົ້າກິນນ້ຳອີ່ມແລ້ວກໍຕອນທ່ຽງໆພຸ້ນແຫຼະ ຈັກໜ້ອຍນີ້ແຫຼະພີ່ນ້ອງເອີຍ. ລຸງກໍຊື້ມາຮຽບຮ້ອຍແລ້ວ ມີແຕ່ວ່າຊິໃຫ້ນ້ອງເພິ່ນຕຽມເຄື່ອງມັນໄວ້ ຕຽມເຄື່ອງຊ່ອຍກັນເນາະພີ່ນ້ອງເນາະ. ໃບຢານາງຫັ້ນຕິ ລືມເອົາມາ ຍັງເວົ້າຢູ່ດຽວນີ້ນະ ລືມຄັກລືມແນ່. ພໍດີແຫຼະພີ່ນ້ອງເນາະ ເພາະວ່າທາງນ້ອງອັນວ່າລ້ຽງເພິ່ນມາແຕ່ໂຮງຮຽນ ຊິເອີ້ນຫຼານມາຖາມທັງສອງຄົນເລີຍ ເພາະວ່າທາງຜູ້ໃຫຍ່ໃຈດີເພິ່ນ ທາງອ້າຍເພິ່ນຢາກໂທມາຖາມນ້ອງຄັກແນ່ວ່ານ້ອງຊິຮຽນຕໍ່ບໍ່ ເລື່ອງໂຮງຮ່ຳໂຮງຮຽນ. ຄັນຮຽນຕໍ່ແລ້ວເພິ່ນຊິສົ່ງເສີມ ຊິຊື້ລົດຈັກມາໃຫ້ລູກຫຼານໄປໂຮງຮ່ຳໂຮງຮຽນນີ້ໄປຈັກແຫຼະເນາະພີ່ນ້ອງເນາະ. ໂດຍ ເອົາ ກາບທັກທາຍສະບາຍດີອີກລອບໜຶ່ງເດີພີ່ນ້ອງເດີ. ຊ່ວງເຊົ້າໆ ສວຍໆ ຊິທ່ຽງກໍບໍ່ທ່ຽງ ເວົ້າງ່າຍກະພໍດີງ່າຍນີ້ແຫຼະພີ່ນ້ອງເນາະ. ໂດຍ ເດັກນ້ອຍເລີກໂຮງຮຽນແຊວໆມາແຫຼະເນາະ. ໂດຍ ກາບທັກທາຍສະບາຍດີພີ່ນ້ອງ FC ເບິດສູ່ຄູ່ສູ່ຄົນ ສູ່ໝ່ອງສູ່ບ່ອນ ເຂົ້າມາພົບມາເຈີກັນອີກແລ້ວພີ່ນ້ອງເນາະ. ເອົາ ມື້ນີ້ກະຍັງຢູ່ຄືເກົ່າພີ່ນ້ອງເນາະ ເຮືອນນ້ອງກອງມີ ຊື້ອາບັງນຳແມ່ຕູ້ນ້ອງ ອີ່ຫຍັງລະ ລືມຊື່ເພິ່ນລະ ນ້ອງເອີຍ ລືມຊ້ຳ. ເອົາ ຫວັງວ່າພີ່ນ້ອງຄືຊິຮູ້ຢູ່ດອກເນາະ ພີ່ນ້ອງເນາະ ລູກກໍລືມຊື່ ນ້ອງອອຍ ອີ່ຫຼ້າອອຍ ຈັກກະຍານນ້ອຍມາແຕ່ໂຮງຮຽນແລ້ວພຸ້ນນະ ນ້ອງເນາະ. ກໍເລີຍມາໃຫ້ນ້ອງກອງມີແກງສູ່ກິນເນາະ. ໄປພີ່ນ້ອງໄປ. ນີ້ລະເນາະພີ່ນ້ອງເນາະ ຊື້ມາຫຼາຍຢ່າງຢູ່ເດ້ພີ່ນ້ອງເອີຍ. ລຸງກໍໄດ້ເບິດປະມານ 100 ກວ່າບາດເນາະ. ຊື້ກະດູກໝູມາ ແລ້ວກະເຫັດເຂັມນຳແດ່ ມາແກງອັນວ່າໜໍ່ ມາແກງອາບັງ. ກອງມີ ແກງໜໍ່ໄມ້ໃຫ້ກິນແດ່. ບໍ່ທັນຫົວເລີຍເນາະ ຊິຫຼິ້ນໃຫ້ກັນກໍບໍ່ຫຼິ້ນ. ໄດ້ກໍວ່າ ໄປ ໄດ້ ເຫຼັ້ນກໍເຫຼັ້ນ ບໍ່ເຫຼັ້ນບໍ່ເຫຼັ້ນ. ເນາະ ເອົາ ສະບາຍດີລູກຫຼານ ສະບາຍດີ. ໂດຍ ຫາແຕ່ມາແຕ່ໂຮງຮຽນ. ໂດຍ ຈາກເຂົ້າແລ້ວ ຢ່າຟ້າວກິນຫຼາຍເດີ ເພາະວ່າລຸງຊິແກງໜໍ່ໄມ້ສູ່ກິນ. ໃຫ້ລຸງ ຫຼືໃຫ້ກອງມີແກງ? ໃຫ້ລຸງແກງບໍ່? ໂດຍ ເອົາ ສະບາຍດີເດີນ້ອງເດີ. ສາວນາເກືອ ສາວນາເຕີຍ ຕຳມັນວ່າໝາກຖົ່ວ ພີ່ນ້ອງເອີຍ ກໍນຶກວ່າເພິ່ນອັນ ເຮັດອັນວ່າເກືອຂວ້ຳໃສ່ ເຄັມບໍ່? ອັນວ່າເຈົ້າກິນອັນວ່າຕຳໝາກຖົ່ວທັນຢູ່ບໍ່? ບໍ່ທັນ. ອໍ ໄປໂທມາເດ້ເນາະ. ເອົາລະ ໂດຍ ໂດຍ ໜັກຢູ່ ໜັກຢູ່. ໂດຍ ໂດຍ ສະບາຍດີ. ກຳລັງເຮັດອັນຖ່າຍຄລິບຢູ່ເດີ. ຮັລໂຫຼ ໃຜເດ້ໂທມາເນາະພີ່ນ້ອງເນາະ. ໂດຍ ເອົາ ພໍດີເລີກໂຮງຮຽນມາພໍດີ ພໍ່ລຸງຊິມີເລື່ອງຢາກຖາມນະລູກເດີ. ໂດຍ ດຽວລຸງຊິຖາມເຈົ້າກັບໃຈດີສອງຄົນ ໂດຍ ຖາມໃຫ້ຄວາມແນ່ໃຈວ່າຫຼານຊິຮຽນຕໍ່ອີ່ຫຼີບໍ່? ສັນຍາໄດ້ບໍ່ວ່າຊິຮຽນ? ແລ້ວກະຊິຖາມອັນນີ້ ຄັນວ່າສັນຍາໄດ້ກະພໍ່ລຸງໃຫຍ່ເພິ່ນຊິຝາກເງິນມາເພີ່ມ ຊື້ລົດຈັກໃຫ້ ໄປນຳກັນສອງຄົນເອື້ອຍນ້ອງໂຕເນາະ. ແຕ່ເຈົ້ານີ້ຮຽນເນາະເຈົ້າເນາະ? ຮຽນ ຂະໜາດໃຈດີພັກ ຂ້ອຍຍັງຮຽນເລີຍ. ໃຈດີລາວ ສິ້ນລາວບໍ່ແຫ້ງ ສິ້ນຫຼານບໍ່ແຫ້ງ ກໍເລີຍອັນວ່າບໍ່ໄດ້ໄປ. ກອງມີ ໂຕຄືບໍ່ຊື້ສິ້ນມາໃຫ້ຫຼານແດ່ນ້ອງ? ເງິນ 4 ລ້ານ 5 ລ້ານ ກໍຊື້ສິ້ນໃຫ້ຫຼານນຳຜືນບໍ່ໄດ້ບໍ່? ວ່າຊິໄປຫຍິບສິ້ນກັບໃຈດີ. ເອົາ ຊິໄປຫຍິບສິ້ນນຳ. ໂອ້ ໂດຍ ໂດຍ ໂດຍ. ອັນ ມີອັນວ່ານີ້ບໍ່ນາງ ເອົາມາສັບກະດູກໝູແດ່ນາງ ຕົ້ມໄວ້ແລ້ວລະ. ບ້ານເຈົ້າແກງໜໍ່ໄມ້ໃສ່ໝາກອຶຢູ່ບໍ່? ໂອ້ ໃສ່ຜັກຂະແຍງ ແຊບເດ້ລຸງເອີຍ. ບໍ່ ຊິແກງແບບສູດບ້ານລຸງໄດ້ໃດ໋ ບໍ່ໄດ້ແກງແບບບ້ານເຈົ້າໃດ໋. ລຸງແກງ ນັ້ນແຫຼະ ລຸງຊິແກງເອງ ຍັງວ່າຢູ່. ໂດຍ ເອົາກະດູກໝູໃຫ້ນ້າສາວເຈົ້າ ອັນວ່າໄວ້ນີ້ ໃສ່ເຫັດເຂັມພ້ອມ. ບ້ານເຈົ້າໃສ່ບໍ່? ບໍ່ໄດ້ໃສ່. ໂດຍ ເຄີຍໃສ່ແຕ່ເຫັດຫາ ບໍ່ແມ່ນເຫັດຊື່. ເອົາເຫັດຫາ. ໂດຍ ເຫັດຫູໜູເຄີຍໃສ່ບໍ່? ເຫັດຫູໜູ. ຫູໜູ. ເຈົ້າຮູ້ຈັກເຫັດຫູໜູບໍ່? ບໍ່ຮູ້. ຕ້ອງມີຕົວຮູ້ຈັກເຫັດຫູໜູບໍ່ນາງ? ເຫັດກະຕຸນ ຕົວຮູ້ຈັກບໍ່ເຫັດກະຕຸນ? ເຫັດກະຕຸນ. ເອົາ ທີ່ໃສ່ແກງໜໍ່ໄມ້ ອັນວ່າອັນດຳໆຫັ້ນເດ້. ໂອ້ ອັນນີ້ ເຄຍຈັກເຮົາ ເຄຍຕັນ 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 ມັນຕິດໂດ. ອັນນັ້ນແຫຼະ ນັ້ນແຫຼະ ຕິດຕົ້ນໄມ້ ແຕ່ມັນແຫ້ງ ມັນແຫ້ງເດ້ ເຮົາມາແຊ່ນ້ຳໄວ້ນະລູກ. ອັນຫຍັງເກາະ? ເຄຍຕັນ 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 ເຄຍແຕງ. ໂອ້ ໂດຍ ໂດຍ ໂດຍ. ໜັງສືຍັງບໍ່ທັນໄດ້ວາງຊ້ຳເນາະ. ບໍ່ໄດ້ອາບນ້ຳ ເບິ່ງຊົງມື້ນີ້ນະ ເບິ່ງແລ້ວຫົວຟູໆ. ເບິ່ງເສື້ອມັນເປື້ອນເບິດເລີຍ. ຮະ? ເສື້ອເຈົ້າມີຈັກໂຕ ເສື້ອເຈົ້ານະ? ຊື້ໃໝ່ແລ້ວເນາະ. ໂອ້ ຂຽງຄືງາມແທ້ ຊື້ມາໃຊ້ຂຽງນະບໍ່? ອໍ ຊື້ມາແຕ່ຫວຽດ. ອໍ ໂດຍ ເອົາ ພໍດີວ່າຊື້ນ້ຳມາ ລຸງຖືກເລກມື້ອັນນັ້ນນະ ພີ່ນ້ອງເອີຍ. ຖືກເລກບໍ່ລຸງ? ຖືກເລກ. ຮະ? ໂອ້ຍ ຖືກກໍບໍ່ໄດ້ຫຼາຍສ່ຳເຈົ້າດອກ ເຈົ້າຜູ້ໃຫຍ່ມອບໃຫ້ຫຼາຍກວ່າລຸງອີກ. ລຸງໄດ້ລຳລ້ານນີ້. ຮະ? ໃຜຖືກ? ເຈົ້າ. ເອົ້າ ຂອບໃຈ. ມັນຄືບໍ່ເຢັນລຸງ? ເອົາ ບໍ່ເຢັນແລ້ວ ໄດ້ຊື້ມາແຕ່ເຫິງເຕີບແຫຼະ. ຂວດລະ 13,000 ພຸ້ນເດີນີ້ເດີ ບໍ່ໄດ້ຖືກໆເດີນີ້ເດີ ຊິບອກໃຫ້. ອັນນັ້ນນະ ເພື່ອມີກຳລັງໃຈ ອັນວ່າ ໃຫ້ສອງຂວດເລີຍ. ຂວດດຽວກໍພໍແລ້ວ ມັນຊິພໍກັນກິນບໍ່? ໃຫ້ຄົນລະສອງ ໂຕສອງຂວດ. ເອົາ ຂ້ອຍຈັບຕະຫຼອດນີ້. ຮະ? ໂດຍ ປະໄວ້ກໍໄດ້ລູກເອີຍ ອັນວ່າເອົາກະດູກໝູໄປໃຫ້ນ້າສາວເຈົ້າໄປ. ເອົາ ພີ່ນ້ອງເອີຍ ເພິ່ນທາງນີ້ຂູດຢາງບົງເມື່ອຍເດ້ທາງນີ້ນະ. ພໍດີວ່າຖືກເລກເນາະ ເອົາອັນວ່າເງິນເຮັງມາຊື້ນ້ຳອັນແຈກຂະເຈົ້າກ່ອນ ເພື່ອງວດໜ້າຊິໄດ້ອີກຈັກສາມໂຕເນາະພໍ່ເນາະ. ສະບາຍດີເດີພໍ່ເດີ. ເອົາ ໂດຍ ໂດຍ ນ້ຳສົ້ມ ລ້ຽງ ເຮົາຖືກເລກມື້ວານນີ້. ໂດຍ ເອົາແມ່ອະ ໂດຍ ເຈົ້າ ໂດຍ ອາຍະນີ້ຊວນກິນເຂົ້ານຳ ບໍ່ໄດ້ກິນເດ້ ອາຍະນີ້ບໍ່ກິນຈັກເທື່ອ. ເຈົ້າກິນມາແລ້ວບໍ່? ໃຊ່ເຮືອນເຈົ້າຫຼັງໃດ ເຮືອນເຈົ້ານະ? ຫຼັງນັ້ນບໍ່? ອໍ ເປັນພີ່ນ້ອງກັນບໍ່ກັບ ອ້າຍນີ້? ອ້າຍແທ້ໆເລີຍບໍ່? ໂອ້ ຈັ່ງພໍຈັ່ງຄືກັນ. ເອົ້າ ນ້ຳສົ້ມ ຈ້າເດີ ບໍ່ຈ້າບໍ່ໄດ້ເດ້ ຊວນກິນເຂົ້າກໍບໍ່ກິນນຳ. ໂດຍ ກິນແລ້ວກໍນອນກ່ອນ ຢ່າເອີຍ. ອໍ ທາງນີ້ເຫື່ອແຕກເຫື່ອແຕນທາງນີ້. ເອົ້າ ເອົ້າ ຢູ່ຕະດັງ ຕະດັງ ອັນດັງເດ້ ຕະດັງຊິໂຕຍອັນ. ເອົາແລ້ວພີ່ນ້ອງເອີຍ ບາດນີ້ເກືອບບໍ່ຄູ່ກັນເນາະ. ເຈົ້າຊິເອົານິໂພ ຫຼືເຈົ້າຊິເອົາອັນວ່ານ້ຳສົ້ມ? ໄວ້ ໃຫ້ເລືອກເອົານີ້. ໂຕນີ້ຊູກຳລັງ ໂຕນີ້ ໂຕນີ້ນະ ກິນ ເອົາໂຕນີ້ ເອົາໂຕນີ້ເນາະ. ຂອບໃຈ ຂອບໃຈ. ໂດຍ ລອງເບິ່ງດູ ລອງເບິ່ງດູ. ເຄີຍກິນຢູ່ບໍ່ໂຕນີ້? ເຄີຍກິນຢູ່ບໍ່? ເຄີຍກິນ. ເອົາລອງເບິ່ງດູຫາ ເປີດລອງເບິ່ງ ລອງເບິ່ງ. ຢ່າລອງເດີ ໃຫ້ເພິ່ນລອງ ໃຫ້ເພິ່ນລອງຄົນລະເຄິ່ງເນາະ. ໃສ່ໜ້ອຍໂພດ ເຫັນວ່າລອງກໍໄດ້. ເປັນຈັ່ງໃດ ແອມຢູ່ບໍ່? ແຊບເນາະ. ເອົາອ້າຍເຈົ້າ ໂຕນີ້ເຈົ້າ ເອົາແບ່ງກັນຄົນລະເຄິ່ງເຈົ້າກໍໄດ້. ຜູ້ນັ້ນເຄິ່ງໜຶ່ງ ຜູ້ນີ້ເຄິ່ງ. ໂດຍ ອັນຕະຢູ່ດີເດ້. ໂດຍ ໂດຍ. ລົດຊາດແບບໃດ? ແບບ M100 ບໍ່? ບໍ່ແມ່ນເນາະ ບໍ່ຄື ບໍ່ຄື M100 ເນາະ. ອັນນີ້ມັນຊິແພງກວ່າ M100 ຢູ່ 2-3,000 ແມ່ນ. ໂຕນີ້ມັນຊິແພງກວ່າ M100. ເຄື່ອງຊູກຳລັງຄືກັນແຫຼະ. ອັນນີ້ເຂົາເອີ້ນລິບໂພ. ໂດຍ ລິບໂພ ຊິແຊບກວ່າ ແຕ່ວ່າເຮົາມັກກິນອັນນີ້ນະ. ເຮົາກິນແຕ່ໂຕນີ້ແຫຼະ M100 ຫຍັງເຮົາບໍ່ກິນ ມັນສົ້ມ. ເຮົາວ່າໂຕນັ້ນມັນສົ້ມໂພດ. ໂຕນີ້ ໂຕນີ້ນະ ວິຕາມິນຊີ. ຂອງໄທນັ້ນນະ. ໂດຍ ຂອງໄທ ຂອງໄທ ມີແຕ່ຂອງໄທເບິດແຫຼະ. ໂດຍ ຂອງໄທ. ໂດຍ ໂດຍ. ຖືກເລກພີ່ນ້ອງເອີຍ ກໍເລີຍຊື້ມາແຈກ ເພື່ອວ່າງວດໜ້າຊິໄດ້ເຮັງໆກວ່ານີ້. ກໍມີໝານ້ອຍເຮືອນໂຕບໍ່? ກໍມີນີ້ນະ. ໝານ້ອຍມາໃສນີ້ລະ? ໝານ້ອຍດາວອນ. ດາວອນເອົາມາໃສນະ? ອ້າຍລາວໃຫ້ແຕ່ຊາຍແດນ. ໂດຍ. ເຮັດຫຍັງກໍເປັນນະໝໍນີ້ເນາະ ສັບກະດູກກະລ້ຽວກໍເປັນ. ແກງໃສ່ກະດູກ ໂອ້ຍ ແຊບແທ້ໆເດ້. ບ້ານໂຕແກງບັງໃສ່ກະດູກຢູ່ບໍ່ນະ? ບໍ່ໃສ່ຕິ? ຈັ່ງພໍດອກ ມັນຈັ່ງບໍ່ແຊບ. ບ້ານລຸງກັນວ່າແກງໜໍ່ໄມ້ບໍ່ໃສ່ກະດູກນີ້ ໂອ້ຍ ພີ່ນ້ອງເອີຍ ເຂົາກໍຈົ່ມກັນອີກແຫຼະ. ໜໍ່ໄມ້ລະ ລຸງຊື້ມາມື້ເຊົ້ານີ້. ມື້ເຊົ້ານີ້. ໂດຍ ລຸງວ່າຊິໃຫ້ກອງມີໄປຫາແລ້ວ ແບບເບິ່ງບໍ່ເປັນຕາໄດ້ກິນນຳດອກ. ເປັນຫຍັງ? ຮະ? ເປັນບໍ່ໄດ້ ຍັງບໍ່ໄດ້. ຍາມນີ້ຫາຍາກບໍ່? ຫາກໍໄດ້ກິນຢູ່. ໂດຍ ພໍດີໄດ້ແກງໜໍ່ໄມ້ແລ້ວ ແລ້ວກໍຊິກິນເຂົ້າກິນນ້ຳຕອນທ່ຽງເນາະ. ພຸ້ນແຫຼະ ບ່າຍໆ ພຸ້ນແຫຼະ ນາຍວ່າເນາະ ເພື່ອແລ້ວເນາະ. ບອກບຸນສາລະວັນຊື້ໂທລະສັບໃຫ້ຂ້ອຍ. ຮະ? ບອກບຸນສາລະວັນຊື້ໂທລະສັບ. ເຈົ້າເຫັນບໍ່? ເຫັນ. ຈັກແລ້ວ ລຸງບໍ່ໄດ້ຮູ້ເລີຍ ລຸງບໍ່ໄດ້ເບິ່ງຄລິບລາວເລີຍ. ເປັນແມ່ບ້ານແມ່ເຮືອນດີແລ້ວນາງອັນນີ້. ຄັນວ່າຖາມວ່າຢາກໄດ້ບໍ່ຫ້ອງນ້ຳ ຢາກໄດ້ ຢາກໄດ້ບໍ່ເຮືອນຄົວ ຢາກໄດ້ ແຕ່ວ່າບໍ່ໄດ້ຢາກໄດ້ສ່ຳເຮືອນເນາະ. ໂອ້ຍ ຢາກໄດ້ເຮືອນມາກກວ່າເນາະ ຢາກໄດ້ເຮືອນມາກກວ່າ. ສົມມຸດວ່າໂຕເຮັດເຮືອນແລ້ວແຫຼະ ໂຕໄດ້ຜົວ ຜົວໂຕກໍສະບາຍແລ້ວ ມາແລ້ວໄດ້ຢູ່ເລີຍເນາະ ບໍ່ໄດ້ຫາຜູ້ສັງຊິໄດ້ຢູ່ໂລດ ກໍສະບາຍໂພດແຫຼະຜົວໂຕ. ອ້າວ ບໍ່ອຶດຫາໃຫ້ມັນຫານະ ແນວບໍ່ໄດ້ເຮືອນແລ້ວ. ຖ້າປະກັນກັບເຮືອນນັ້ນເປັນຂອງກອງມີ ກອງມີຊິຕັ້ງຮ້ານ ກອງມີວ່າ ຕັ້ງຮ້ານຂາຍເຄື່ອງນີ້ບໍ່? ໂດຍ. ເນາະ ອັນວ່າເຮັດເຮືອນຢູ່ຂ້າງຕົ້ນມ່ວງຫັ້ນເນາະ. ໂອ້ ຂ້ອຍ ພໍ່ເຈົ້າມາ ໂອ້ຍ ຂ້ອຍແຫຼະເຮັດເຮືອນບ່ອນນັ້ນເລີຍ. ເອົາຍາດກັນແລ້ວພີ່ນ້ອງເອີຍ ຍັງໄມ້ຍັງບໍ່ມີຈັກເສັ້ນ ຍາດກັນເລື່ອງກັນວ່າ ອັນເລີນເຮັດເຮືອນແລ້ວບັດນີ້. ເອົາໝ່ອງນັ້ນເໝາະໄດ໋ ໝ່ອງນັ້ນເນາະ. ເອົ້າ ແມ່ພໍ່ເຖົ້າໃຫ້ຂ້ອຍ ມີເຮັດວັນນັ້ນ ນີ້ແນ່ ນັ່ງ ໂອ້ຍ ບໍ່ຍາກກວ່ານີ້ເນາະ ໃຜຊິເອົາ. ເອົານ້າສາວ ນ້າສາວກັບຫຼານ ອັນໂຊເລກັນເລື່ອງກັນວ່ານັ້ນແລ້ວບັດນີ້. ໂອ້ ຄັນໄດ້ໝ່ອງນັ້ນຄັກເດ້ເນາະ ກອງມີເນາະ ເຮັດຮ້ານຄ້າເນາະນາງເນາະ. ຂ້ອຍວ່າຊິຕັ້ງຮ້ານ. ເຈົ້າວ່າຊິຕັ້ງຮ້ານບໍ່? ຂ້ອຍຍ້າຍແລ້ວຂ້ອຍຊິຕັ້ງຮ້ານຂາຍເຄື່ອງອອນລາຍ ລາວບໍ່ຮູ້ໜັງສື ລາວຕັ້ງບໍ່ໄດ້ເດີ. ອັນໃດ? ເຂົາຊື້ເຄື່ອງລະລາຍບໍ່ຖືກອີກ ໂອ້ຍ ເປັນກະຢ່າເນາະ ແນວບໍ່ໄດ້ ໂຕຢ່າປະໝາດລະນາເນາະນ້ອງ ຖອນເງິນຊື່ເປັນນະເນາະ ເນາະ ຖອນເງິນຊື່ເນາະ ຄວາມຈຳດີຢູ່ເນາະ ຄວາມຈຳດີຢູ່ເນາະ ເອົ້າ ເວລາລູກຄ້າແຊັດວ່າ ຊິຊື້ຊິສັ່ງອັນນີ້ເດີ ເອົ້າ ຮູ້ບໍ່? ໂຕກໍບໍ່ຍາກນາງເອີຍ ຊຸມື້ນີ້ມັນມີກູເກີນແປໃຫ້ຢູ່ລະເອີຍ ເອົາແປ ໃຫ້ກູເກີນອ່ານໃຫ້ກໍໄດ້ນະ ຄະແນນບໍ່ມີຮ້ານນະ ຮ້ານ ນ້ອງວ່າຄະແນນວ່າມີຮ້ານ ບັດນີ້ນະສາວເຈົ້າວ່າບັດນີ້ຮ້ານ ບໍ່ຮູ້ດອກ ລາວບໍ່ຮູ້ ກູເກີນຂະໜາດຕັ້ງເຟສ ຂ້ອຍກໍຕັ້ງໃຫ້ລາວ ບໍ່ ຕັ້ງເຟສ ຕັ້ງເຟສ ຕັ້ງເອງນັ້ນນະ ເຈົ້າກໍຕັ້ງເອງ ຄວາມຝັນໂຕນີ້ຢາກເຮັດຫຍັງນາງ? ຄວາມຝັນໂຕແບບເວົ້າຈາກໃຈໄດ້ ແບບຢາກຄ້າຂາຍຊີ້ບໍ່? ຂ້າຢາກໄດ້ເຮືອນເນາະ ຢາກໄດ້ເຮືອນເປັນຂອງຕົວເອງ ສະບາຍ ເວົ້າງ່າຍວ່າໄດ້ເຮືອນແລ້ວກໍຕິດແຄມທາງຊີ້ກໍຕັ້ງຮ້ານເນາະນະເນາະ ເວົ້າງ່າຍວ່າມັນ ບ້ານນີ້ຍັງບໍ່ມີຄົນມີຮ້ານຄ້າຈັກຮ້ານໃດພີ່ນ້ອງເອີຍ ແຕ່ຄັນກົງມີຕັ້ງນີ້ກໍຊິເປັນຮ້ານແລກເລີຍເດ້ເນາະ ກົງມີເນາະ ຮ້ານແລກແທນໃຈ ໂດຍ ໂດຍ ເອົາ ພີ່ນ້ອງເອີຍ ພໍດີຜູ້ໃຫຍ່ເພິ່ນແຊັດມາ ເພິ່ນແຊັດມາຫຍັງລະເມື່ອກີ້ນີ້ ດຽວກ່ອນເດີ ສັບແລ້ວກໍລ້າງໃໝ່ເດີນາງເດີ ລ້າງນ້ຳອີກຮອບໜຶ່ງເດີ ກົງມີຮູ້ໝົດແລ້ວ ຮູ້ໝົດບໍ່? ເກັ່ງ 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 ສະອາດບໍ່? ໂອ້ ຢູ່ນຳມັນວ່າລຸງໄດ້ຢູ່ ຄັນສະອາດໄດ້ ແບບວ່າເຮັດ ຖ້າເປື້ອນແບບນີ້ ໂອ້ຍ ລະ ຢູ່ເຮັດກິນນີ້ ແມ່ນບໍ່? ຮ້າຍບໍ່ລູກ? ກິນເປື້ອນບໍ່ໄດ້ ໂຕກໍຮ້າຍບໍ່ ກົງມີ? ຄັນເຮັດເປື້ອນນີ້ຮ້າຍບໍ່ ກົງມີໂຕ? ມັນບໍ່ສະອາດ ກິນບໍ່ໄດ້ ມັນບໍ່ສະອາດ ໂອ້ ຖ້າມັນສົກກະປົກ ແບບວ່າ ຄືເຮົາເຫັນແບບວ່າເຮືອນຄົນອື່ນນະ ແລ້ວຕັກອີກ ແລ້ວກະຕັກອີກໃສ່ຈານດຽວນັ້ນອີກ ໂອ້ຍ ມັນບໍ່ສະອາດດອກ ໂດຍ ເອົາ ເຈົ້າວ່າເຈົ້າອ່ານໜັງສືໄທໄດ້ ເຈົ້າອ່ານໃຫ້ລຸງຟັງຢູ່ ເອົາ ຮຽບຮ້ອຍ ຕົກລົງເລື່ອງລົດໄຟຟ້າ ນ້ອງເຂົາຢ່າງໄລ ຖ້າເຈົ້າຂອງເງິນເຂົາໄມ່ເພີ່ມເງິນຊື້ລົດຈັກ ຊ່ວຍບອກດ້ວຍ ໂອ້ ເຫັນໄໝ? ເກັ່ງ ກົງມີ ຕົວອ່ານໃຫ້ລຸງຟັງແດ່ ໂດຍ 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 ໃຜຊິບໍ່ຮູ້ ແຕ່ຂຽນບໍ່ໄດ້ຊື່ໆນະ ເອົາ ຂຽນບໍ່ໄດ້ບໍ່ເຈົ້ານະ? ຖ້າຂຽນໃນໂທລະສັບກໍຮູ້ ແຕ່ຂຽນ ຂຽນໃນກະດາດ ບໍ່ໄດ້ ບໍ່ໄດ້ ເອົາ ມັນຂຽນ ມັນຂອດຫົວບໍ່ເປັນອີ່ຫຍັງຊີ້ບໍ່ລູກ? ໂດຍ ມັນຍາກເນາະ ເຮົາອ່ານແລ້ວເຮົາອ່ານໄດ້ ໂດຍ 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 ຂຽນໜັງສືໄທກໍຍັງອ່ານ ເຈົ້າ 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 ໂດຍ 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 ເອົາ ໂອເຄ ໂອເຄເນາະ ໂດຍ ເອົາໂຈະໆກ່ອນພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ໂອ້ ສະອາດ ສະອາດເນາະ ອໍແລ້ວບໍ່ພໍ ອໍແລ້ວຍັງສະອາດນຳອີກ ມາລູກມາ ໄປໃສ່ອັນວ່າໝໍ້ອັນນີ້ ໂອ້ ແມງວັນ ແມງວັນ ຢ່າໃຫ້ແມງວັນລົງນຳເດີ ແນວໃດກໍໄດ້ ຢ່າໃຫ້ແມງວັນລົງນຳ ເພິ່ນຄ້າງໝໍ້ໄວ້ແລ້ວພີ່ນ້ອງເອີຍ ພໍດີວ່າລຸງຄຸຍກັບຜູ້ໃຫຍ່ເພິ່ນຢູ່ເມື່ອກີ້ນີ້ກໍໄດ້ເນາະ ຮະ ໂອ້ ໂອເຄ ເທລົງໄປເລີຍລະ ມັນເດືອດຍັງນັບ ຍັງບໍ່ທັນເດືອດເນາະ ໄດ້ຢູ່ດອກ ໄດ້ຢູ່ດອກ ພໍດີບໍ່ນ້ຳ ພໍດີແລ້ວ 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 ສ່ຳນັ້ນແຫຼະ ປິດໄວ້ ປິດຝາໄວ້ ຄັນເຮົາແກງ ເຮົາແກງໃສ່ໝໍ້ໂຕມັນບໍ່ມີຫູນີ້ກໍໄດ້ແລ້ວນະ ໄດ້ ໄດ້ເນາະ ມັນໝໍ້ໃຫຍ່ເນາະ ມັນກິນຫຼາຍຄົນເດ້ພີ່ນ້ອງ ກິນຫຼາຍຄົນແຊບໄດ້ ແກງໜໍ່ນີ້ກໍໄດ້ ອັນວ່າ ນາຍເອີຍ ລຽງ ອັນວ່າເອົາຖົງອັນນັ້ນມາຢູ່ລູກຫຼານນະ ລຸງຊື້ລົດດີມາ ລຸງຊິເອົາລົດດີໃສ່ກ່ອນ ໂອເຄ ດຽວໃຫ້ອັນວ່າ ກອງມີປຸງໄວ້ເລີຍ ກອງມີ ເອົາລົດດີອອກມາຢູ່ນະ ລົດດີຢູ່ຫັ້ນສອງຫໍ່ ບໍ່ ຢູ່ພໍໃສ່ກໍໄດ້ ດຽວຈັ່ງອັນແຕ່ງຕາມຫຼັງໂຕນີ້ນະ ເອົາ ນີ້ລົດດີຖົງນ້ອຍໆຮະ ໂດຍ ນັ້ນແຫຼະ ສອງຖົງນັ້ນແຫຼະ ຂະໜໍ່ ໄມ່ໃຊ່ຂະໜໍ່ ເຂົາຮຽກວ່າລົດດີໄມ່ໃຊ່ຫໍ? ລົດດີ ແຕ່ເຮົາເອີ້ນຂະໜໍ່ ໄປໂຮງຮຽນຕອນແລງຢູ່ບໍ່ລູກ? ໄປ ແກະຊອຍໃສ່ສອງຖົງເດີນາງເດີ ຖົງດຽວເອົາບໍ່ຢູ່ເດ້ ເບິ່ງຫາໄດ້ຢູ່ດອກ ຖົງດຽວກໍພໍແລ້ວ ຖົງດຽວກໍພໍແລ້ວຊັ້ນນະ ໃສ່ເບິ່ງ ແກະໄປເລີຍບໍ່? ໃສ່ໄປເລີຍ ໃສ່ໄປເລີຍ ນັ້ນແຫຼະ ຝາປິດໄວ້ ປິດໄວ້ ບໍ່ຕ້ອງປິດແຈບເດີ ຄັນປິດແຈບແບບນັ້ນມັນກະ ມັນຊິປູມນ້ຳມັນນະ ໂຕກະເອົາ ນັ້ນແຫຼະ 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 ອັນນີ້ມັນບໍ່ປູມ ຄົນແຕ່ງກິນເປັນນີ້ຊິຮູ້ໄດ໋ພີ່ນ້ອງເອີຍ. ລຸງເຂົ້າຄົວຕະຫຼອດ ລຸງຮູ້ໄດ໋ວ່າປິດແບບໃດນີ້ ມັນຊິລົ້ນເນາະນາງເນາະ. ເອົາຕົ້ມກະດູກໝູກ່ອນ ກະວ່າກະດູກໝູເປື່ອຍແລ້ວ ເຮົາຈັ່ງມາແກງ. ທີມງານລຸງວ່າລຸງຄືເຊຟທີ່ເກັ່ງເຮັດອາຫານ ເຂົາວ່າ. ແມ່ນບໍ່? ແມ່ນ. ກະມີແຕ່ລຸງນີ້ແຫຼະເຮັດອາຫານນະ. ໄປໃສ່ ເອີ້ນມານຳລູກໄປ. ບໍ່ມີເຈົ້າໄປນີ້ເດີຫຼານເດີ. ເອົາປາແດກໄວ້ກ່ອນກໍໄດ້ລູກ. ນັ້ນແຫຼະ ປາແດກກັບຊູລົດເອົາໄວ້ໂລດ ແປ້ງນົວ. ບ້ານເຈົ້າກິນແປ້ງນົວແບບນີ້ບໍ່? ບໍ່ແມ່ນແມ່ນບໍ່? ຄົນລະຢ່າງກັນແມ່ນບໍ່? ຄັນລຸງມັນກິນ ຄັນກິນຕົວອື່ນມັນບໍ່ເປັນເດ້. ເອົາ ອັນນີ້ ກຳລັງວ່າຊິແກງໜໍ່ໄມ້. ໂດຍ ອັນນີ້ພໍ່ນ້ອງອັນວ່າ ໂດຍ ລ້ຽງ. ເອົາ ສະບາຍດີເດີ. ຄອບຄົວນີ້ໜ້າຕາດີສູ່ຄົນ ພີ່ນ້ອງເອີຍ ຄອບຄົວນີ້. ດຽວຂໍອະນຸຍາດຖາມໄດ້ ເພາະອັນນີ້ກະ ອັນ ເອົາທຳມະດາກໍໄດ້ ທຳມະດາກໍໄດ້. ໂດຍ ບໍ່ ຄຸຍທຳມະດານີ້ແຫຼະ. ເຈົ້າ ເຈົ້າ ອັນວ່າບ້ານແມ່ນ້ອງນີ້ ຮູ້ຢູ່ວ່າຢູ່ບ້ານໃດ? ຢູ່ຫວຽດ ຢູ່ເບັນໂມດ. ຢູ່ເບັນໂມດ. ໂດຍ. ເຄີຍໄປບໍ່? ບໍ່ ຕະກີ້ແບບ ແຕ່ເຮົາໄປລົມເຄີຍໄປ ແຕ່ດຽວນີ້ບໍ່ເຄີຍໄປ. ອໍ ສົມມຸດວ່າ ອັນໄດ້ຂ່າວເພິ່ນຢູ່ບໍ່ ແບບວ່າເພິ່ນແຕ່ງງານໃໝ່ຍັງຢູ່ ບໍ່ທັນໄດ້ແຕ່ງຫຍັງນີ້ນະ? ແມ່ເຂົາອີ່ລ້ຽງນີ້. ໂດຍ. ລາວເອົາຜົວໃໝ່ແລ້ວ. ລາວເອົາຜົວໃໝ່ແລ້ວ. ໂດຍ. ແບບວ່າລາວເຄີຍມາຢ້ຽມລູກຢູ່ບໍ່? ບໍ່ເລີຍ. ບໍ່ເຄີຍ? ບໍ່ເລີຍ. ລາວປະລະເລີຍແລ້ວ ເວົ້າໄດ້. ອໍ ເວົ້າງ່າຍ ເກີດມາແລ້ວຖິ້ມເລີຍ. ຖິ້ມເລີຍ. ຕອນນັ້ນມີກົກໝາກກົບຢູ່ນີ້ ແລ້ວເຂົາເຮັດ ຍັງມັນຢູ່ນີ້ ມັນປະຢູ່ນັ້ນເລີຍ ຫຍ້າຢູ່ນັ້ນເລີຍ. ລາວເອົາມາວາງອັນ ມາໄວ້ຮົ່ມຕະກົບຫັ້ນເລີຍ. ໂດຍ. ແລະບໍ່ໄດ້ບອກເຈົ້າພ້ອມ? ບໍ່ ລາວບອກວ່ານີ້ລູກຫຼານເຈົ້າເດີ. ບັດນີ້ເຮົາວ່າເປັນຫຍັງແຫຼະ ເຈົ້າບໍ່ໄດ້ລ້ຽງບໍ່? ຂ້ອຍ ເຫັນເຈົ້າມາ ຂ້ອຍຊິຂາຍເດ້. ບັດນີ້ຂ້ອຍກະອຸ້ມລູກຂຶ້ນເຮືອນເລີຍ. ຂ້ອຍກະປະມານ 2 ເດືອນ ຂ້ອຍບໍ່ໄດ້ອອກໄປໃສເລີຍ ລ້ຽງແຕ່ລູກນີ້ ບໍ່ໄດ້ໄປຫຼິ້ນເລີຍ. ອໍ ເລີຍແບບແນວນັ້ນກະ ເຮົາກະເອົາເງິນນຳແມ່ນຳພໍ່ ແລ້ວໄປຊື້ນົມໃຫ້ລູກເລີຍ. ເຮົາກະດີໃຈນະ. ໂດຍ ໂດຍ ເວົ້າງ່າຍວ່າຄືເມຍນະມາວາງລູກໃຫ້. ໂດຍ. ອັນນີ້ເດີລູກຫຼານ ລູກເຈົ້າ ໂດຍ ເຊື້ອໄຂເຈົ້າ ເລືອດ ໂດຍ ເນື້ອເຊື້ອໄຂເຈົ້າເນາະ. ໂດຍ. ຄັນເຈົ້າບໍ່ເອົາແລ້ວ ຂ້ອຍຊິໄປຂາຍ. ໂດຍ ໂດຍ ແບບນັ້ນແຫຼະລາວວ່າ. ແລ້ວເຈົ້າແລ້ວກໍເລີຍແບບວ່າ ເຮົາແບບອັນນີ້ແຫຼະ ອຸ້ມຈັບລູກໄລ່ຂຶ້ນເຮືອນເລີຍ. ຂຶ້ນເຮືອນແລ້ວດີໃຈເລີຍນະ ວ່າ ເອົາ ວ່າ ເວົ້າງ່າຍວ່າຢ່າງນ້ອຍໆ ເຂົາກໍບໍ່ໄດ້ຂາຍ. ອໍ ແລ້ວບັດນີ້ກໍມາຢູ່ນີ້ກໍຂໍ ເຮົາບໍ່ມີເງິນຢູ່ແລ້ວຕອນນັ້ນເນາະ ວ່າເນາະ. ຕອນນັ້ນບໍ່ມີເງິນ ນີ້ກໍເຂົາເຮັດຕອນໃໝ່ໆ ຕອນນັ້ນມີເຮືອນຕູບ ເຮືອນບໍ່ດີແຫຼະ ເຮືອນນ້ອຍໆນະ. ອໍ ໂດຍໆ ບັດນີ້ແຫຼະ ທາງອ້າຍກໍເລີຍອັນວ່າ ເອົາເງິນນຳແມ່ໄປຊື້ນົມ. ໂດຍ. ນົມນີ້ນົມຫຍັງ ນົມຕາມະລິນະບໍ່? ນົມແບບນົມປ້ອງນະ ນົມປ້ອງນະ. ນົມ ອໍ ນົມທີ່ເຂົາເຈົ້າໃສ່ເຂົ້າຈີ່ນະ. ໂດຍ ໂດຍ. ເອົາມາຕົ້ມແລ້ວໃສ່ນ້ຳຮ້ອນ. ມາຕົ້ມເກືອບແມ່ເຮົາ ເກືອບອັນນັ້ນມັນແຕກເດ້ ເຂົ້າຕົ້ມນີ້ນະ ມັນແຕກເກືອບໝົດເລີຍໜ້າຕາ. ເວົ້າງ່າຍວ່າ ອັນຕອນແມ່ຕູ້ເຈາະ ອັນບໍ່ໄດ້ຕົ້ມນັ້ນ ບໍ່ໄດ້ເຈາະ. ບໍ່ໄດ້ເຈາະເລີຍນະ. ມັນຮ້ອນນະ ມັນລະເບີດບາດນີ້. ໂດຍ. ຄັນຕົ້ມນົມນີ້ມັນຕ້ອງເຈາະກ່ອນ. ເຈາະກ່ອນນະ. ມັນເວົ້າງ່າຍ ຄັນວ່າບໍ່ເຈາະແລ້ວມັນລະເບີດ ມັນຖືກຄວາມຮ້ອນເຂົ້າໄປ ມັນແຮງດັນມັນສູງເນາະ. ເຮົາຊິຊື້ນົມຕົວນັ້ນກໍແພງ ເຫັນບໍ່? ໂດຍ ໂດຍ. ແພງ. ອັນນີ້ລ້ຽງໃຫຍ່ຍ້ອນນົມມັນວ່າ ອັນວ່າເຂົ້າຈີ່ບໍ່ຊະນີ້ນະ? ໂດຍ. ໂດຍ ໂດຍ. ແບບວ່າແມ່ເຖົ້າກໍຕັ້ງຊື່ລ້ຽງເລີຍ ເຂົາລ້ຽງ. ອໍ ເຂົາລ້ຽງເລີຍ ຊື່ລ້ຽງເລີຍ. ໂດຍ. ອໍ ໂດຍ ໂດຍ. ມີຜູ້ດຽວນີ້ເນາະ? ໂດຍ. ລູກກັບເມຍມົງເມຍໃໝ່ມີຢູ່ບໍ່ອ້າຍ? ແບບມີຢູ່ບໍ່? ແບບສ້າງຄອບຄົວໃໝ່ເດ້. ຜູ້ໜຶ່ງ. ອໍ ມີບໍ່ລູກ? ລູກກໍມີເໝືອນກັນ. ມີ. ແຕ່ວ່ານ້ອງລ້ຽງນີ້ໄປຢູ່ນຳແມ່ເຂົາ? ໂດຍ ຢູ່ນຳແມ່. ອໍ ເລີກລາກັນກັບອ້າຍ ໄປຢູ່ນຳແມ່ເຂົາເນາະ? ໂດຍ. ໂອ້ ໂດຍ ໂດຍ. ພໍດີວ່າຜູ້ໃຫຍ່ເພິ່ນນະ ຢາກໃຫ້ຫຼານຮຽນແຫຼະ ຕອນແລກວ່າຊິຊື້ລົດຖີບໄຟຟ້າໃຫ້ ແຕ່ມັນເຮືອນຊຸເຈົ້ານະ ມັນບໍ່ມີໄຟຟ້າເນາະ. ໂດຍ ບໍ່ມີ. ແລ້ວຜູ້ໃຫຍ່ເພິ່ນກໍເລີຍວ່າ ຢາກໃຫ້ຖາມຫຼານຄັກແນ່ວ່າ ຕົກລົງແລ້ວຊັ້ນຊື້ລົດຈັກໃຫ້ແຫຼະ. ໂດຍ. ຊິຮຽນຕໍ່ບໍ່ວ່າ? ບໍ່ ອີ່ນີ້ມັນຮຽນຕໍ່ຢູ່ແລ້ວ ອີ່ນີ້ມັນ ໂດຍ ເກັ່ງໃນຮຽນ. ໂດຍ ໂດຍ. ເປັນ ເອົາ ແຕ່ວ່າ ອັນວ່າຊິນີ້ແຫຼະ ໃຈດີ ມານີ້ລູກຫຼ້າ ມາ ມາຢູ່ກັບລຽນມາ. ໂດຍ ໂອເຄ ຂອບໃຈຫຼາຍໆ ຂອບໃຈຫຼາຍໆ. ເອົາ ຢູ່ດີມີແຮງເນາະ. ໂດຍ ໂດຍ. ຫຼໍ່ຂະໜາດ ພີ່ນ້ອງເອີຍ ຄອບຄົວນີ້ມີແຕ່ຄົນໜ້າຕາດີ ຍົກເວັ້ນອັນວ່າລູກເຄິ່ງຫວຽດ ພີ່ນ້ອງເອີຍ. ໃຜລູກເຄິ່ງຫວຽດອະ? ບໍ່ແມ່ນໂຕແນ່ໆ ລູກເຄິ່ງຫວຽດ ໂຕລູກລາວເນາະ. ເອົາ ມາຢືນໃກ້ໆກັນ ມາຢືນໃກ້ໆກັນ ລູກຫຼານ ມາຢືນຕົງໆເດີ. ເອົາ ພໍ່ລຸງຊິຖາມຄັກໆເດີ. ອັນນີ້ແບບວ່າຖາມເທື່ອສຸດທ້າຍໄດ໋. ໂດຍ. ພໍ່ລຸງຊິຖາມນ້ອງອີ່ຫຼ້າລຽນກ່ອນ. ຄັນວ່າທາງອ້າຍຮັກລຸງນະ ພໍດີວ່າເພິ່ນຊື້ຈັກກະຍານ ຫຼືວ່າລົດຖີບໄຟຟ້າໃຫ້ເຈົ້າເນາະ ຕອນນ້ອຍເນາະ ແຕ່ຊຸມເຈົ້າວ່າມັນບໍ່ມີໄຟຟ້າໃຊ້ ແລະຢາກເປັນລົດຈັກໄດ້ບໍ່? ແລ້ວລຸງຖາມທາງອັນວ່າອ້າຍຮັກລຸງແລ້ວ ແລ້ວເພິ່ນບອກວ່າ ແລ້ວກໍໃຫ້ຕ້ອງຖາມຫຼານຄັກໆ ວ່າຫຼານນັ້ນ ຊິຮຽນຕໍ່ອີ່ຫຼີບໍ່? ຄັນຊິຮຽນຕໍ່ ເພິ່ນຊິສົ່ງເສີມ ເພິ່ນຊິສົ່ງເງິນມາເພີ່ມ ໃຫ້ຊື້ລົດຈັກໃຫ້ຊຸມເຈົ້າ. ໂດຍ. ແລະ ຫຼານສັນຍາກັບເພິ່ນບໍ່ວ່າຫຼານຊິຮຽນຕໍ່? ສັນຍາ. ສັນຍາເນາະ. ໂດຍ. ຊິຂຶ້ນຕໍ່ ມ.1 ເນາະລູກເນາະ. ໂດຍ. ເອົາໄດ້ສ່ຳໃດກໍເອົາເນາະ. ໂດຍ. ວ່າແຕ່ອັນນີ້ເນາະ. ໂດຍ. ທາງຜູ້ແບ້ວໆນີ້ໄດ້ໃສບັດນີ້? ຫຼານຊິຮຽນຕໍ່ບໍ່ລູກ? ຮຽນຄືກັນ. ຮຽນຄືກັນເນາະ. ເວົ້າງ່າຍໆວ່າເພິ່ນຢາກໃຫ້ຊຸມເຈົ້າມີຄວາມຮູ້ ຢາກໃຫ້ເຈົ້າອັນວ່າເກັ່ງ. ນີ້ເພິ່ນນີ້ ຂະໜາດເພິ່ນຢູ່ທາງໄກເດ້ນີ້ ຊຸມເຈົ້າບໍ່ໄດ້ແມ່ນລູກແມ່ນຫຼານເພິ່ນ ເພິ່ນຍັງຢາກໃຫ້ຊຸມເຈົ້າມີອະນາຄົດທີ່ດີເນາະລູກເນາະ. ໂດຍ. ເພາະສະນັ້ນແຫຼະ ເຮົາຕ້ອງຄິດເຫັນຄວາມດີເພິ່ນ ເພິ່ນຫາເງິນຫາທອງເພື່ອຊິສົ່ງເງິນສົ່ງທອງມາໃຫ້ເຮົາ ເປັນທຶນການສຶກສານີ້ກະຍາກລຳບາກ. ເພາະສະນັ້ນລູກຫຼານຕ້ອງຕັ້ງໃຈເອົາເດີລູກເດີ. ຄັນວ່າເສື້ອຜ້າມັນແຫ້ງບໍ່ທັນ ກໍຕ້ອງຊື້ມາປ່ຽນໄວ້ຊະ ສຳລອງໄວ້ເດີລູກເດີ. ຊື້ມາເພີ່ມອີກໂຕ ຢ່າງລະໂຕສອງໂຕເອົາ. ເພາະວ່າໃຫ້ຕັ້ງໃຈເອົາ ຮຽນຄືກັນ ເປັນເອື້ອຍກະເວລາອອກຈາກໂຮງຮຽນມາ ນ້ອງບໍ່ເປັນກໍຊ່ອຍສອນນ້ອງເດີລູກເດີ. ໂດຍ. ຊ່ອຍກັນ ຄືໃຈດີກໍຕ້ອງຕັ້ງໃຈ ເອື້ອຍສອນກະບໍ່ໃຫ້ເອົາໃຈເອງເດ້ ເວົ້າ ບໍ່ແມ່ນໃຈເອງກໍບໍ່ໄດ້ ເພາະວ່າມັນ ການຮຽນຮູ້ນີ້ ເຮົາຊິໄປເກັ່ງກວ່າເພິ່ນຜູ້ເປັນນີ້ກໍບໍ່ໄດ້ ເພິ່ນບອກແນວໃດເຮົາກໍຕ້ອງຕາມເພິ່ນ ເຖິງວ່າຊິບໍ່ມັກປານໃດກໍຕ້ອງອົດທົນເອົາ ແມ່ນບໍ່ລຸງເວົ້າ? ສົມມຸດວ່າເຈົ້າໄປ ເຈົ້າໃຫຍ່ ເອົາ ເຈົ້າໃຫຍ່ ເຈົ້າຜູ້ງາມແຮງນະ ແຕ່ວ່າຖາມຫຍັງບໍ່ຮູ້ເລື່ອງນີ້ ມັນກໍຮູ້ສຶກວ່າ ເອີເວີຍ ເນາະເອີຍເນາະ ກໍບໍ່ໂອເຄປານໃດເນາະ. ງາມນຳເກັ່ງນຳນີ້ ໂອ້ ຫາເງິນງ່າຍເດ້ເຮີ້ຍ. ອັນນັ້ນເຮັດຫຍັງຊະ ອັນນັ້ນນະ ເບາະ ໝູ່ເວົ້າເລື່ອງຮຽນທັງນັ້ນ ອັນນີ້ແຫຼະ ຕົກລົງຮຽນເນາະລູກຫຼານເນາະ. ໂດຍ. ໂອເຄ ໄດ້ຍິນຄຳຢືນຢັນຈາກເຈົ້າ ກະລຸງກະດີໃຈແລ້ວລະ. ຜູ້ໃຫຍ່ເພິ່ນວ່າເພິ່ນຊິໂທມາຫາ ຄືມິດສະໝ້ອຍຢູ່. ລຸງປະສິດ ອັນວ່ານີ້ກ່ອນພີ່ນ້ອງເອີຍ ເພິ່ນວ່າຢາກຄຸຍນຳຫຼານວ່າຊັ້ນວ່າ. ເວົ້າໄທບໍ່? ເວົ້າລາວ. ຄືເວົ້າໄທ. ເພິ່ນເວົ້າລາວ. ເພິ່ນບໍ່ຮັບໂທລະສັບຊ້ຳພີ່ນ້ອງເອີຍເນາະ. ອ້າຍເພິ່ນນັ້ນວ່າຍັງບໍ່ຮອດບ້ານ ຫຼືວ່າແນວໃດບຸນີ້. ໂດຍ ເອົາ ມີແຕ່ວ່າດຽວລຸງຊິອັນວ່າເອົາເຄື່ອງນີ້ໂທໃຫ້ກໍໄດ້. ທັງລຸງມາຖາມນ້ອງໃຈດີກັບນ້ອງລຽງຮຽບຮ້ອຍແລ້ວ ເພິ່ນສັນຍາວ່າຊິຮຽນຕໍ່ເນາະລູກຫຼານເນາະ. ໂດຍ. ໂອເຄ ສູ້ໆ ເປັນກຳລັງໃຈໃຫ້. ລຸງຊິເມືອບ້ານເດີມື້ນີ້ເດີ. ໂດຍ. ຂໍໃຫ້ລຸງເດີນທາງປອດໄພເດີ. ໂດຍ. ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ຫາເງິນໄດ້ຫຼາຍເທົ່າພັນເທົ່າ ຂໍໃຫ້ມີລົດໃຫຍ່ຄືໝູ່ເດີ. ເຢ້. ໂດຍ. ເອົາ ໂອເຄ ສະບາຍດີລູກຫຼານ. ສະບາຍດີ. ໂດຍ. ທາງພີ່ກຳລັງອັນວ່າ ອັນປອກອັນນີ້ ຍັງຜົວແຊັດມາບໍ່? ບໍ່ແມ່ນ. ໃຜຊະ? ໝູ່. ບໍ່ນ້ອຍ. ສາວລາຢູ່ບ້ານດຽວກັນ ເພິ່ນໄປເຮັດວຽກຢູ່ເຊໂປນ. ອໍ ໂດຍ. ຜັກຂະແຍງໃສ່ເບິດເລີຍເດີ ບໍ່ໄປລ້າງມັນໂລດ ດຽວເຮົາຊິເປັນຄົນເຮັດເອງດອກ ເພາະວ່າເຮົາບໍ່ເຊື່ອສີມືໂຕ ສີມືໂຕບໍ່ຜ່ານ. ເຄັມ. ເຄັມ. ເຮັດມື້ນີ້ບໍ່? ແມ່ນ ເຮັດມື້ນີ້ລູກ. ລຸງເມືອເອົາໃບຢານາງກ່ອນ ດຽວມາ ກັບມາຊິເຮັດເນາະ. ໂດຍ. ໂອເຄ ມີແຕ່ວ່າເອົາໃບຢານາງມາ ລຸງຢູ່ຂ້າງເຮືອນ ຈັກໃຜປູກໄວ້ ເຈົ້າຂອງຄືນ. ໂດຍ. ເອົາ ໂອເຄຊະລະ ເອົາ ກັບກ່ອນເດີຊັ້ນເດີ. ເອົາ ສະບາຍດີເດີ. ໂດຍ ສະບາຍດີ. ເມື່ອຍບໍ່ເຮົາມາ? ບໍ່ເມື່ອຍ. ບໍ່ເມື່ອຍເນາະ. ເອົາ ຖ້າບໍ່ເມື່ອຍກໍສູ້ຕໍ່ພີ່ນ້ອງເອີຍ. ເອົາ ກ່ອນຊິກັບບ້ານກັບຊ່ອງ ແກງໜໍ່ໄມ້ໜໍ່ມັນລຽບຮ້ອຍ ຊິອັນນີ້ເນາະພີ່ນ້ອງເນາະ. ເອົາ ສຳລັບຄລິບນີ້ໄປເລີຍເດີພີ່ນ້ອງເດີ. ບາຍບາຍ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ. ຂອບຄຸນຂອບໃຈຫຼາຍໆເນາະ.